ມີມຸ້ງອີ່ຫຍັງຮຽບຮ້ອຍບໍ່ອ້າຍ? ໂດຍ ເບິ່ງ ຂຶ້ນລົດໄດ້ບໍ່ຈັນ? ໄດ້ຂຶ້ນລົດໄດ້. ໂອ້ ພວກພີ່ນ້ອງເອີຍ ວ່າມັນກໍມີສອງໝ່ອງນອນຢູ່ເດ້ນີ້ພີ່ນ້ອງເອີຍເນາະ. ໂດຍ ແຕ່ວ່າເອື້ອຍລາວຍັງບໍ່ຂຶ້ນນອນເນາະ. ໂດຍ. ໂອ້ຍ ຄັກເດ້ນີ້ພີ່ນ້ອງເອີຍ ນອນເຢັນຄັກປານຫຍັງເດ້ເຮືອນແບບນີ້ເນາະ. ລົມພັດວີໆນີ້ ຫ້ອຍນອນລືມຕື່ນໄປເລີຍ. ເວົ້າເລື່ອງຄັນໄຮ່ຄັນນານີ້ ຂ້ອຍນີ້ ໂອ້ຍ ຄັນນາຂາດມາຫຼາຍເລີຍເດ້. ບໍ່ ຂ້ອຍຈົກເຂົ້າ ຈົກເຂົ້າ ມັນແຫຼມເຂົ້າ ແຫຼມເຂົ້າເດ້. ເພາະວ່າໂປະບໍ່ເປັນເນາະ ມີແຕ່ສ້ອມຢ່າງດຽວ ສ້ອມແລ້ວສ້ອມອີກເລີຍ. 2 ປີຂ້ອຍເຮັດນານີ້ ຄັນນາເບິດ. ສ້ອມແລ້ວສ້ອມອີກ. ຢູ່ບໍ່ໄດ້ແທ້ເນາະ. ຢຸດບໍ່ໄດ້ເລີຍວ່າ ລອງຕັ້ງສະຕິຢຸດເອົາເບິ່ງ. ຢຸດ. ຢຸດ ຢຸດ ຖາມຕິ ຢຸດ ບອກໃຫ້ຢຸດ ບອກໃຫ້ຢຸດ ຢຸດ ອ້າຍ ເວົ້າຍາກແທ້ເຈົ້າ. ມັນມີທ່າຢູ່ແລ້ວວ່າ ທ່າທີ່ວ່າ ໂດຍ ບັງຄັບໃຫ້ເພິ່ນຢຸດນີ້ນະ ມັນສະເພາະທ່າໃດແດ່ອ້າຍ? ມັນບໍ່ມີທ່າດອກ ບໍ່ຈັນ ແຕ່ວ່າເຮົາເຮັດໄວໆເອົາ. ຕົວຢ່າງເຮົາຕັກແກງໃສ່ປາກນີ້ ເຮົາກໍ ເຮົາຕ້ອງເພີ່ມຄວາມເລັວເອົາ. ໂດຍ ເຮົາຕັກແລ້ວກໍພາຍົກຂຶ້ນມາໃສ່ປາກເລີຍ. ຄຳວ່າ ເອົາເນາະ ບັນຍາກາດ ທົ່ງໄຮ່ທົ່ງນາຕອນເຊົ້າໆ ພີ່ນ້ອງເອີຍ ມື້ນີ້ເນາະ ຕັດພາບມາທາງພີ້ ພີ່ນ້ອງເນາະ. ຫຼັງຈາກມື້ກ່ອນນັ້ນ ພີ່ນ້ອງເອີຍເນາະ ພາກັນມາຕອກແຜ່ນຕອກຝາ ລົງມືຊ່ອຍກັນເອງເລີຍວ່າຊັ້ນ ພີ່ນ້ອງເອີຍເນາະ. ທາງບ່າວຕຽງກັບນ້ອງໆຄົນສ້າງມື້ນັ້ນ ພີ່ນ້ອງເອີຍເນາະ ກໍຖືວ່າເປັນຮູບເປັນຮ່າງຮຽບຮ້ອຍ ເຮັດຕໍ່ໝ່ອມຢູ່ບາດນີ້ ພີ່ນ້ອງເອີຍເນາະ ກະສົມບູນແບບ ປະຕູປະຕ່າງມີຮຽບຮ້ອຍ ພີ່ນ້ອງເອີຍເນາະ. ກະຖືວ່າ ໂອ້ໂທ້ ຫຼາຍຄູ່ຫຼາຍຄົນເພິ່ນກໍວ່າ ຫ້ວຍ ເຮືອນສ່ຳນັ້ນມັນກະໂອເຄໄດ້ດາຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ຍັງຊິເຮັດເຮືອນດິນໃຫ້ລາວອີກຢູ່ບໍ່ວ່າຊັ້ນ. ເອົາ ພີ່ນ້ອງເອີຍ ອັນນີ້ກະຂຶ້ນຢູ່ກັບຜູ້ໃຫຍ່ໃຈດີເນາະ FC ເພິ່ນຢາກເຮັດວ່າຊັ້ນຊະ ຄຳວ່າມີກະເຮັດເນາະ ຄຳບໍ່ມີກະເອົາເສົາມາໄວ້ແບບນີ້ແຫຼະ ພີ່ນ້ອງເອີຍ. ໂອ້ ມື້ນີ້ທາງຄາວບອຍເພິ່ນມາເດ້ມື້ນີ້ ພີ່ນ້ອງເອີຍ. ໂອ້ ຄາວບອຍມາຂີ່ມ້າແຖວນີ້ບໍ່ມື້ນີ້ເນາະ? ເພິ່ນໄດ້ໄປສັງເດ້ມາຝາກມາຕ້ອນລາວມື້ນີ້ ພີ່ນ້ອງເອີຍ. ບ່າວແສນ ພີ່ນ້ອງເອີຍເນາະ ເພິ່ນກັບອັນນີ້ລົດ ນຶກວ່າລົດບ່າວຈິດ ບໍ່ແມ່ນເນາະ. ມາເບິ່ງໃກ້ໆ ແລ້ວບໍ່ແມ່ນລົດບ່າວຈິດ ພີ່ນ້ອງເອີຍ ຄິດວ່າລົດບ່າວຈິດເພິ່ນ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນເດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ເອົາ ພີ່ນ້ອງເອີຍ ບັນຍາກາດຕອນເຊົ້າໆ ມາຕັດພາບບັນຍາກາດມາທາງພີ້ເນາະ. ໂດຍ ເຈົ້າ ສະບາຍດີ. ອັນນີ້ເພິ່ນມາເຮັດຫຍັງເນາະເຈົ້ານີ້ເນາະ? ຖ່າຍຄລິບນີ້ແຫຼະ. ມາຖ່າຍຄລິບຄືກັນບໍ່? ໂດຍ ໂອ້ ຝາກຕິດຕາມຊ່ອງເດີ. ເຈົ້າ ພີ່ນ້ອງກັນ ຊ່ອງນີ້ໃດເນາະນີ້ເນາະ? ບ່າວນິວ Channel. ບ່າວ ນິວ. ບ່າວນິວ Channel. ໂອ້ ບ່າວນິວ ບ່າວໃໝ່ເນາະ. ບ່າວນິວ Channel. ອໍ ເພິ່ນກໍມາຖ່າຍໃຫ້ພີ່ນ້ອງເບິ່ງຄືກັນເນາະ. ຄິດວ່າລົດຊ່າງລົດຫຍັງມາໄຖດິນໄຖຫຍັງ ບໍ່ແມ່ນເນາະ. ມາໄຖດິນຊ່ອຍລາວນີ້ເດີ ເສຍເດີ ມາຂຸດດິນຊ່ອຍລາວແດ່. ໂດຍ ພີ່ນ້ອງເອີຍເນາະ. ເອົາ ຊ່ອຍກັນ ຊ່ອຍກັນຫຼາຍທາງເນາະ. ເຫັນອ້າຍອາດບໍ່? ອ້າຍອາດເພິ່ນຢູ່ເຮືອນບໍ່? ອ້າຍອາດຢູ່ບໍ່? ອ້າຍອາດໄປໃສລະ? ໂອ້ ນີ້ເດ້ ສະບາຍດີພີ່ນ້ອງເອີຍ. ໂອ້ຍ ເນາະ ຄິດວ່າບໍ່ແມ່ນອ້າຍອາດ ຄັນບໍ່ຈື່ແຂນສັ້ນນີ້ບໍ່ຈັກເດ້ນີ້ ພີ່ນ້ອງເອີຍ. ສະບາຍດີບໍ່ຈັນ? ໂອ້ ສະບາຍດີ ສະບາຍດີ ທາງບໍ່ຈັນພ້ອມ ສະບາຍດີຜູ້ໃຫຍ່ທຸກທ່ານ ບໍ່ວ່າຈະຢູ່ໃນລະດັບປະເທດ ຂໍກ່າວຄຳວ່າທັກທາຍສະບາຍດີ. ພີ່ນ້ອງເອີຍເນາະ. ຫ້ວຍ ຄືມາຫຼໍ່ແທ້ ໄປເຮັດຫຍັງ ປ່ຽນຫຼັງຄາໃໝ່ບໍ່? ປ່ຽນກະເບື້ອງ. ປ່ຽນໃສ່ກະເບື້ອງບາດນີ້ພີ່ນ້ອງເອີຍເນາະ. ໂອ້ ໃຜມາປ່ຽນໃຫ້ນີ້ບໍ່ເນາະ? ໂອ້ ພີ່ນ້ອງເອີຍເນາະ ເພິ່ນນີ້ຫາປ່ຽນແຕ່ກະເບື້ອງໃຫ້ຄົນ. ໂດຍ. ໃຄຢູ່ປ່ຽນຍາມນີ້ເນາະ ຟ້າລົມຝົນຕົກ ພໍໄດ້ຊົງກະເບື້ອງໃໝ່. ໂດຍ. ໂອ້ ເປັນຈັ່ງໃດອ້າຍ ນອນຂຶ້ນນອນຂຶ້ນຫຍັງຮຽບຮ້ອຍແລ້ວບໍ່ນີ້? ຂຶ້ນນອນແລ້ວ ມື້ຄືນນີ້ຄືນແລກ. ໂອ້ ເປັນຈັ່ງໃດ ຝັນດີຝັນມ່ວນຢູ່ບໍ່? ບໍ່ຝັນຫຍັງ ມິດຈີລີ ມິດຈີລີ. ອ້າຍ ແລ້ວນອນມ່ວນໂພດພີ່ນ້ອງເອີຍ ເຮັດໃຫ້ຄັກໂພດ. ມັນຕ້ອງໃຫ້ມີຮູຮົ່ວ ຮູຝົນ ຮູຫຍັງໄດ້ຍ່ອຍລົງມາ ມັນຈັ່ງໃຫ້ຕື່ນນຳແດ່ເນາະ. ຝາກບ່າວຈັນພິຈາລະນາເດີ. ໂອ້ ບໍ່ແມ່ນດອກ ບ່າວຈັນ ບ່າວຈັນເຮັດຢູ່ໃສກໍຄືມີແຕ່ຫຼັງງາມໆ ເນາະ. ໂອ້ຍ ເບິ່ງໆ ໃຫ້ພີ່ນ້ອງເອີຍເນາະ ຄັກເດ້ ນອນມ່ວນນອນ ເອື້ອຍກໍຂຶ້ນນອນຄືກັນບໍ່? ເພິ່ນຍັງນອນຢູ່ຕູ້ເພິ່ນຢູ່ມື້ຄືນ. ເອົ້າ ຄືບໍ່ຂຶ້ນນອນແບ່ງກັນໂຊນກັນຄົນລະຂ້າງພີ່ນ້ອງເອີຍເນາະ ມັນຈັ່ງອັນນັ້ນ. ຍັງຊິໄດ້ຂຶ້ນຄືກັນແຫຼະ ຝົນຕົກຈັກໜ້ອຍເນາະ. ເພິ່ນຍັງຫ່ວງເຄື່ອງຫ່ວງຂອງ ເພິ່ນເອົາເຄື່ອງຂອງຂຶ້ນບໍ່ເບິດ. ໄກ່ກາລາວກໍຍັງບໍ່ທັນມີຄອກມີແຄກຊ້ຳພີ່ນ້ອງເອີຍເນາະ ຢ້ານຄົນມາກາງຄ່ຳກາງຄືນລ້າວຄໍໄປແລ້ວແຫຼະພີ່ນ້ອງເອີຍເນາະ. ໂດຍ ຕ້ອງນອນເຝົ້າແລ້ວລາວວ່າພີ່ນ້ອງເອີຍ. ກິນເຂົ້າແລ້ວບໍ່ອ້າຍມື້ນີ້? ກິນເຂົ້າຈີ່ໄປກ່ອນໜຶ່ງວ່າ. ໂອ້ ເຂົ້າຈີ່ທີ່ເພິ່ນໃສ່ນົມໃສ່ນິ້ມນີ້ບໍ່? ເຂົ້າຈີ່ປາເຕ. ໂອ້ ກະຊ່ວງນີ້ກະຄຳວ່າ ອັນນັ້ນກະມັນຫາກິນຍາກແດ່ໃນຊ່ວງນີ້ເນາະ. ຫາກ້ານກົບກ້ານຂຽດກໍໄດ້ບໍ່ເຈົ້າ ກາງຄ່ຳກາງຄືນ? ຜູ້ຂ້າກໍ ຄັນວ່າຖາມວ່າໄດ້ບໍ່ ໄດ້ຢູ່ ແຕ່ວ່າຜູ້ຂ້າບໍ່ໄດ້ບຽດບຽນເພິ່ນ. ຖາມວ່າກິນບໍ່ ກິນຢູ່ ແຕ່ຫາກິນທາງອ້ອມເອົາ. ໂອ້ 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 ຄືວ່າເພິ່ນເຮັດມາແລ້ວຫັ້ນນະ. ເອີ ເຮັດເປັນສຸກເປັນຫຍັງມາແລ້ວ ຕົ້ມເຕັ້ມມາແລ້ວ ເຮົາໄປຊື້ເອົາຊີ້ເນາະ. ໂດຍ ແຕ່ວ່າໃຫ້ໄປຈັບເພິ່ນມາບຽດບຽນເພິ່ນນີ້ ຜູ້ຂ້າບໍ່ໄດ້ເຮັດມາຫຼາຍປີແລ້ວ. ໂອ້ຍ ມື້ວານນີ້ຂ້ອຍຮູ້ສຶກຜິດແລ້ວຊັ້ນນີ້ພີ່ນ້ອງເອີຍ ໄລ່ອຶ່ງລົງທ້ອງຫຼາຍໂຕເຕີບມື້ວານນີ້. ຕົ້ມອຶ່ງໄດ້ແຊບຢູ່ເດ້. ເອີ ພີ່ນ້ອງເອີຍເນາະ. ເອົ້າ ຊຸງຊິງນີ້ກໍແມ່ນຂອງເຈົ້າບໍ່ນີ້? ໂດຍ. ໂອ້ ເພິ່ນກໍມັກລ້ຽງໄກ່ເດ້ນີ້ພີ່ນ້ອງເອີຍເນາະ. ຕົ້ນອັນວ່າກຸງຕົ້ນກິ່ງແຖວນີ້ຮານເບິດຫຼາຍຕົ້ນເຕີບເນາະ. ໂດຍ. ໂອ້ ໄມ້ຕອກຫອກຕາມລາວກໍຂົນມາພຸ້ນກໍຫຼາຍເຕີບເດ້ນີ້ພີ່ນ້ອງເອີຍເນາະ. ກອງເຄັ່ງໆ ໄດ້ບໍ່ຈັນ. ຄາສອກຄາແຂນກໍເອົາມາຈົນເບິດ ບໍ່ໄດ້ໃຫ້ເຫຼືອ. ໂອ້ ຕາຍແລ້ວພີ່ນ້ອງເອີຍເນາະ ບໍ່ໄດ້ໃຫ້ເຫຼືອຫຍັງເລີຍຢູ່ຫັ້ນ. ບໍ່. ຕາຍຄັກບາດນີ້ພີ່ນ້ອງເອີຍ ຕົ້ນຫົວ ທຸກຢ່າງ ຫົວສີຄົງສີໄຄ ເອົາມາເບິດ ເອົາມາເບິດ. ແຕ່ບໍ່ທັນໄດ້ເບິດປານໃດ ຍັງຢູ່. ເອື້ອຍເພິ່ນທະຍອຍເອົາມາ. ເຈົ້າ ພີ່ນ້ອງເອີຍເນາະ. ອັນນີ້ກໍທະຍອຍເຮັດ ອັນນີ້ຄືເກົ່າບໍ່ ເຮັດເອງເລີຍບໍ່? ໂດຍ ກໍຈ້າງເພິ່ນແດ່. ຫວ່ານກໍບໍ່ແມ່ນ ຈ້າງກໍບໍ່ແມ່ນ. ຫາ ວ່າຊິຫາເພິ່ນອັນແຕ່ປາກ ມັນ ມັນເບິດຍຸກ. ເອີ ມັນນັ້ນເດ້ເນາະ ເກງໃຈເພິ່ນເດ້ເນາະ. ເກງໃຈເພິ່ນ ເພິ່ນກໍຊິເກງໃຈອາຍາຍ ເກງໃຈເຮົາຄືກັນ. ເອົາມາເດ້ ໃສ່ຄືພວກໝູ່ຫຼາຍຄົນມານີ້ ພໍໄດ້ຊວນໄປພຸ້ນແລ້ວ ໃຜຊິມາຢືນຢູ່ພີ້ວ່າຂຸດແຈະ ພໍໃຫ້ເພິ່ນຂຸດຊ່ອຍ ພໍແບບມາເປັນນັ່ງມາຢືນຢູ່ແບບຊີ້ເດີ. ໂອ້ຍ ບໍ່ໄດ້ເອົາຈັກເທື່ອແລ້ວ ເພິ່ນມາຢ້ຽມມາຢາມກໍພໍໃຈແລ້ວ ດີໃຈແລ້ວ ຄ່ອຍເຮັດໄປ. ເອີ ໃຄຢູ່ ມັນຍັງບໍ່ທັນໄດ້ແຫ້ງເນາະ ຖ້າມັນແຫ້ງແລ້ວມັນແຂງ. ຊ່ວງມັນຍັງອ່ອນຢູ່ນີ້ ເຮົາຂຸດນີ້ງ່າຍຢູ່ພີ່ນ້ອງ. ໂດຍ. ເອົາ ຊ່ວງນັ້ນກໍມາກໍຄືຊິພຽງຕໍ່ໝ່ອມແຫຼະເນາະ ເຮືອນຊານເນາະ. ໂດຍ. ຄ່ອຍເປັນຄ່ອຍໄປເນາະ ອ້າຍອາດເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ຂອບອົກຂອບໃຈເດີ ບ່າວຈັນເດີ ທີ່ແວະວຽນມາຢ້ຽມມາຢາມເດີ. ໂດຍ ຂອບໃຈແລ້ວກໍຂອບໃຈອີກເນາະ. ກໍຄືຊິບໍ່ເບື່ອເນາະ. ໂອ້ຍ ບໍ່ເບື່ອແຫຼະພີ່ນ້ອງເອີຍເນາະ ຄືມື້ນີ້ແຫຼະ ຊື້ແນວກິນມາໃຫ້ຄືເກົ່າມື້ນີ້. ໂດຍ. ເບິ່ງຢູ່ຫັ້ນພີ່ນ້ອງ ມີຫຍັງແດ່ວ່າຊື້ມາໃຫ້. ມີລາບເດ້ຢູ່ ບ່າວຈັນ. ບໍ່ແມ່ນເດ້ ອັນລາບແມ່ນຢູ່ ລາບແລ້ວກໍກັບ ຮູ້ສຶກວ່າຕົ້ມໄກ່ບໍ່ ຕົ້ມໄກ່ໃສ່ໃບມະຂາມກັບຊົ່ວເນາະ ເພາະວ່າ ບໍ່ແມ່ນດອກ ໃສ່ໃບມະຂາມນີ້. ຕົ້ມໄກ່ໃສ່ໝາກຂາມບໍ່ ໃສ່ຖົງ. ເອີ ອັນຍົວະກິນໄກ່ລາວບໍ່ໄດ້ພີ່ນ້ອງເອີຍ ລາວກໍເລີຍອັນມາ ອັນຊື້ມາໃຫ້ລາວມື້ນີ້ເນາະ. ອັນຍົວະກິນຕົ້ມໄກ່ລາວ ລາວບໍ່ຂ້າໃຫ້ກິນຈັກເທື່ອເນາະ. ເອົາເບິ່ງໃຫ້ພີ່ນ້ອງເນາະ ເບິ່ງເທິງເຮືອນເທິງຊານເນາະ ມີໝອນມີມຸ້ງຫຍັງຮຽບຮ້ອຍບໍ່ອ້າຍ? ໂດຍ ເບິ່ງ ຂຶ້ນໂລດໄດ້ ບ່າວຈັນເດ້ ຂຶ້ນໂລດໄດ້. ໂອ້ ພວກພີ່ນ້ອງເອີຍ ວ່າມັນກໍມີສອງໝ່ອງນອນຢູ່ເດ້ນີ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເອື້ອຍລາວຍັງບໍ່ຂຶ້ນນອນເນາະ. ໂດຍ. ເອີ ໂອ້ຍ ຄັກເດ້ນີ້ພີ່ນ້ອງເອີຍ ນອນເຢັນຄັກປານຫຍັງເດ້ ເຮືອນແບບນີ້ເນາະ. ເອີ ລົມພັດວີໆນີ້ ຫ້ອຍນອນລືມຕື່ນພຸ້ນເດ້ນີ້ພີ່ນ້ອງເອີຍເນາະ. ເອົາເນາະ ມາເບິ່ງມາຊົມຄືເກົ່າມື້ນີ້ພີ່ນ້ອງເອີຍ ທາງວ່າຈັນພາພີ່ພານ້ອງເຂົ້າມາແວະວຽນເນາະ ມາສົ່ງເຂົ້າຕູ້ພໍ່ ແລ້ວກໍເລີຍແວະເຂົ້າມາຢາມ ພີ່ນ້ອງເອີຍເນາະ. ອັນເອື້ອຍ ສະບາຍດີ. ໄດ້ຍິນອ້າຍອາດວ່າຄືຍັງບໍ່ຂຶ້ນເຮືອນຢູ່ວ່າຊັ້ນເນາະ ຍັງຢາກນອນນຳໄກ່ນຳກາຢູ່ບໍ່? ບໍ່ເປັນຫຍັງ ມັນຮ້ອນເອົາເນາະ. ນອນໃສກໍນອນ ບໍ່ເປັນຫຍັງດອກ ມັນຂຶ້ນນອນແລ້ວກໍແລ້ວ. ມັນບໍ່ເປັນຫຍັງດອກ. ໃສກໍໄດ້ ນອນມັນງ່າຍໆເນາະ. ເອົາ ເຊົ້າຝົນຕົກຝົນຫຍັງກ່ອນຈັ່ງຂຶ້ນເນາະ. ແມ່ນ ມັນກໍຮ້ອນເອົາແດ່ກໍປານນີ້. ນອນໃສກໍນອນ ນ້ອງຂຶ້ນແລ້ວກໍແລ້ວແຫຼະ. ບໍ່ເປັນຫຍັງດອກ. ມີແຮງແລ້ວກໍແລ້ວ. ມັນບໍ່ໄດ້ຖືຫຍັງມາກມາຍດອກ ເນາະ. ຂອງເຮົາກໍໄດ້ ມັນບໍ່ຄືເຂົາອັນລາວເທິງ. ຕ້ອງຫຍັງມາກມາຍເນາະ. ແມ່ນ. ຂຶ້ນມື້ໃດກໍຂຶ້ນເນາະ ຖືຫຼາຍກໍໜັກເພິ່ນວ່າເນາະ. ແມ່ນ. ໂອ້ ບໍ່ແສນ ອັນນີ້ໃດກໍ ອັນມີຫຍັງໃຫ້ຫາມຊ່ອຍບໍ່? ຍັງບໍ່ໄດ້ເອົາລົງ ມີຢູ່ໃດ໋. ຂ້ອຍດຽວເຫັນໄດ້ເລີຍນີ້ ພີ່ນ້ອງເອີຍເນາະ. ພວມມານີ້ ສະບາຍດີ ສະບາຍດີ. ໂອ້ຍ ຊ່ອຍແລ້ວບໍ່? ກະນີ້ໄດ້ ສອງຄົນ ສອງ ຄົນ. ຊື້ເຂົ້າກັບຕຽງມາໃຫ້ເພິ່ນມື້ນີ້. ໂອ້ ເຈົ້າ ເຈົ້າ ເນາະ ພໍໄດ້ນັ່ງເບິ່ງທົ່ງໄຮ່ທົ່ງນາເນາະ. ໂດຍ. ບອກລາວແລ້ວກີ້ນີ້ ບອກມຸ້ຍລາວແລ້ວ ບອກວ່າ ຄັນແຂກຄົນມາເທື່ອໜ້ານະ ບໍ່ຕ້ອງພາມານັ່ງແມ້ວ່າຊັ້ນ ຕ້ອງຂຸດ ຜູ້ໃດຈົກສອງຈົກແລ້ວຍ້ອນໄດ້ຫັ້ນ. ຕ້ອງໄຖດີໂດນເນາະ. ແມ່ນ ນີ້ມີແຕ່ຄົນກ້າມໃຫຍ່ຊ້ຳເນາະ ຄາບອຍຊ້ຳ ອັນນີ້ກໍໄດ້ພີ່ນ້ອງເອີຍ. ເຈົ້າໄດ້ຈ້ະ. ໂອ້ຍ ຄົນຈິໂກບ້ານທຳມະດາຂ້ອຍນະ. ສະບາຍດີ. ບໍ່ຄ່ອຍມີເຫື່ອມີແຮງປານໃດ. ໂດຍ. ຫາກໍມາຄືກັນ. ສະຫວາດສະເຫວີຍຫຼາຍກວ່າເກົ່າ. ວ່າຊິພາກັນໄປຫາຊື້ຕົ້ນໄມ້ຕົ້ນຕອກ ຫາປູກໄດ້ຍາມນີ້ ລົງໄປຊາງສະຫວັນພຸ້ນແຫຼະ ຢູ່ສວນຢູ່ ໄວ້ພໍໄດ້ ກໍເປັນພໍ່ບຸນພໍ່ຄຸນຂອງຜູ້ໃຫຍ່ໃຈດີ ທາງ ແມ່ນ ສາຍບຸນເຮົາເນາະ ໄດ້ ຕາຍ ມາໄດ້ສົ່ງມາເນາະ ສ້າງສາຍໄດ້ຢູ່. ຜູ້ຂ້າກໍຈະບໍ່ມີ ຊື້ແນວຢູ່ແນວກິນມາຕ້ອນເພິ່ນຊື່ໆ ທາງບໍ່ຈັນກໍບໍ່ມີຫຍັງເນາະ ມານີ້ແຫຼະ ວ່າຊິຊວນລາວຍົວະລາວຂ້າໄກ່ຕົ້ມໄກ່ ບັດລາວບໍ່ຂ້າຊ້ຳ ລາວຂຶ້ນນອນແລ້ວ ລາວວ່າບໍ່ຕ້ອງຖື ລາວວ່າ ສາລະວັນເນາະ. ເບົາຕຽງທອງເຮົາ ແລ້ວກໍເບົາຈັນ ທຸກໆທ່ານ ແລ້ວທີ່ບໍ່ໄດ້ເອີ່ຍ ໃຄຢູ່ ເຈົ້າມາຖືກມື້ເພິ່ນ ຂອບຄຸນທຸກ ຂົວທາງ ມື້ນັ້ນ ໂອ້ຍ ມັນກອງຂີ້ດິນບັກໃຫຍ່ໜຶ່ງ ບືນຕົກຄັນໄຮ່ຄັນນາ ອຶກກະທຶກ ໄປທາງໄປແລ້ວກັບ ແມ່ນ ເພິ່ນກອງໄວ້ ເບົາຕຽງເພິ່ນເອົາມານຳທາງ ຍັງບໍ່ໄດ້ສະເດ້. ຊົງກໍປ່ຽນໃໝ່ເນາະ ໂຄມມາເລີຍ ຫຼັງຄາກໍປ່ຽນໃໝ່ ຕົກຄັນໄຮ່ຄັນນາ ທຶກ ບໍ່ໄດ້ມາຕັດໃຫ້ ເບົາຈິດເພິ່ນມາຕັດໃຫ້ມື້ວານ. ເອົາ ພີ່ນ້ອງເອີຍ ເພິ່ນກໍ ເພິ່ນຍັງບໍ່ສະ ອັນນີ້ຍັງບໍ່ແລ້ວເນາະ ຍັງບໍ່ແລ້ວ ສະແລ້ວນີ້ກໍຄືຊິພຽງກັນຕໍ່ໝ່ອມພຸ້ນແຫຼະ. ນອນຮຽບຮ້ອຍເບິດແລ້ວບໍ່? ຄືນອນແລ້ວບໍ່? ເບິດໄປນຳເລື້ອຍໆຢູ່ດອກ ໄປຄືໝົດ ຄົນພວກຄົນໄຂ້ ຄົນພວກເນາະ ຄົນພວກ ນີ້ແຫຼະ ນີ້ແຫຼະເນາະ ພໍຈົກຊ່ອຍລາວຢູ່ເດ້ນີ້. ມາແມ່ ມາພີ້ ມາເອົາຄູ່ລະຈົກສອງຈົກກ່ອນ. ມາແລ້ວກໍຕ້ອງອອກກຳລັງແດ່ເດ້ນີ້ເນາະ. ມາ ເວົ້າເລື່ອງຄັນໄຮ່ຄັນນານີ້ ຂ້ອຍນີ້ ໂອ້ຍ ຄັນນາຂາດມາຫຼາຍເລີຍເດ້. ບໍ່ ຂ້ອຍຈົກເຂົ້າ ຈົກເຂົ້າ ມັນແຫຼມເຂົ້າ ແຫຼມເຂົ້າເດ້. ເພາະວ່າໂປະບໍ່ເປັນເນາະ ມີແຕ່ສ້ອມຢ່າງດຽວ ສ້ອມແລ້ວສ້ອມອີກເລີຍ. 2 ປີຂ້ອຍເຮັດນານີ້ ຄັນນາເບິດ. ສ້ອມແລ້ວສ້ອມອີກ. ກໍລະແກ່ 2 ບາດກໍລະແກ່ແຫຼະ ໄວເລີຍ. ໂອ້ ລາວບໍ່ມີລໍ້ເນາະ. ໂອ້ຍ ມາແມ່ ຍິ້ມເປີ້ຍຢູ່ ຊ່າງຫັ້ນນະ. ໂອ້ຍ ໄວເລີຍ ໄປ ໄປເຈົ້າບາດນີ້ ໄປບໍ່? ໂອ້ ມາ ເລື່ອງໄຮ່ທຳນາກໍບໍ່ໄດ້ນ້ອຍໜ້າໃຜຄືກັນແນ່ນີ້. ເຄີຍເຮັດນຳສາລີບໍ່? ສາລີຂວດນະເດ້ ຂວດ ລາວຂວດ ເອົາເລີຍ ເອົາເລີຍ ເອົາເລີຍ. ໂອ້ຍ ໂອ້ຍ ລືມເບິ່ງລາວ ເຕັມໜ້າລາວແລ້ວ. ຍ ພີ່ນ້ອງເອີຍ ແຕ່ເຄີຍສະໄໝແຕ່ກີ້ນີ້ ຢູ່ຕ່າງປະເທດເພິ່ນນີ້ ເພິ່ນຂວດອັນໃດ ຂວດຫຍັງ? ຫິມະ. ຫິມະຖົມທາງເຂົາ ເອົາເຮືອນລາວເດ້. ຮັບຈ້າງນະແຕ່ກີ້ກໍໄດ້. ອັນນີ້ກໍຄືກັນເນາະ. ນີ້ຄືກັນເດ້. ມັນກໍໃຫ້ຖືວ່າຫິມະຊະ ບໍ່ໃຫ້ຖືວ່າມັນຮ້ອນມັນຫຍັງຊະເນາະ. ຄືວ່ານຶກພາບຫິມະ ພີ່ນ້ອງເອີຍ. ນຶກພາບສະໂນ. ເອົາ ພີ່ນ້ອງເອີຍ ໄດ້ຫຼາຍເຕີບຢູ່ເດ້ຫັ້ນເນາະ. ໂອ້ ມາ ແຮງດີເນາະ ບໍ່ບຸນເນາະ. ຮະ? ວ່າຈະບໍ່ມີລໍ້ຍູ້ບໍ່? ບໍ່ມີ. ມີແຕ່ໃສ່ນັ້ນເດ້ ລາວເອົາອັນຄຸ ຄຸນີ້ບໍ່? ແມ່ນ. ໂດຍ. ຊິເຕັມໃນໂຮງງານເດີ. ສ່ວນດິນບໍ່ໄດ້ຄືສ່ວນຢ່າງອື່ນເດ້ເນາະ. ມາເກືອບບໍ່ຈື່ລາວເມື່ອກີ້ນີ້ ພີ່ນ້ອງເອີຍເນາະ. ອ້າຍອາດຢູ່ບໍ່ວ່າຊັ້ນ. ຄຳວ່າມືລາວບໍ່ສັ່ນນີ້ ຂ້ອຍບໍ່ຈັກແທ້ກີ້ນີ້. ຈື່ບໍ່ໄດ້ແທ້ເນາະ. ຢຸດບໍ່ໄດ້ເລີຍວ່າ ລອງຕັ້ງສະຕິຢຸດເຮົາເບິ່ງ. ຢຸດ. ຢຸດ ຢຸດ ຖາມຈິງ ຢຸດ ບອກໃຫ້ຢຸດ ບອກໃຫ້ຢຸດກໍບໍ່ຢຸດ ອ້າຍ ເວົ້າຍາກແທ້ເຈົ້າ. ມັນມີທ່າຢູ່ລະວ່າ ທ່າທີ່ວ່າ ໂດຍ ບັງຄັບໃຫ້ເພິ່ນຢຸດນີ້ນະ ມັນສະເພາະທ່າໃດແດ່ອ້າຍ? ມັນບໍ່ມີທ່າດອກ ບ່າວຈັນ. ແຕ່ວ່າເຮົາເຮັດໄວໆເອົາ ຕົວຢ່າງເຮົາຕັກແກງໃສ່ປາກນີ້ ເຮົາກໍ ເຮົາຕ້ອງເພີ່ມຄວາມເລັວເອົາ. ໂດຍ ເຮົາຕັກແລ້ວກໍພາຍົກຂຶ້ນມາໃສ່ປາກເລີຍ. ຄຳວ່າແບບຊຶ້ງໆແດ່ ແຮງຕີງເຂົ້າເນາະ. ແຮງຕີງເຂົ້າ ກິນໄວໆເອົາເນາະ. ໂດຍ. ຢ້ານວ່າເຈົ້າມີທ່າແບບວ່າບັງຄັບ ແບບວ່າເວລາບັງຄັບໃຫ້ເພິ່ນຢຸດໃຫ້ຫຍັງຊີ້ນະເນາະ ຢ້ານວ່າມີ. ບໍ່ມີ ເພິ່ນຢາກຢຸດເພິ່ນກໍຢຸດເອງເພິ່ນ. ໂອ້ ລົດຊິໄປໄດ້ບໍ່ບາດນີ້ເນາະ ບ່າວບຸນ ເບິ່ງຢູ່ຫັ້ນ. ລົດເຂົ້າໃນບໍ່ ອ້າຍອາດ ລົດຄັນນີ້ເຂົ້າໃນບໍ່? ເຂົ້າໃນ ເພິ່ນຈົກດິນຢູ່ຂ້າງໃນ. ເບິ່ງກ່ອນ ທາງມັນກໍລຳບາກແດ່ ເບິ່ງຊັ້ນ ໄປເບິ່ງລົດກ່ອນ. ອ້າວ ໂອເຄຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວຈັນກໍບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ ມາສະແດງຄວາມດີໃຈກັບອ້າຍອາດເພິ່ນ ມີໝ່ອງຊົນໝ່ອງເຊົາ ຖືວ່າແໜ້ນໜາຂຶ້ນກວ່າເກົ່າເນາະ ພີ່ນ້ອງເນາະ. ສ່ວນເຮືອນຫຼັງຕໍ່ໄປກະເຮັດຕາມກຳລັງ ພີ່ນ້ອງເອີຍເນາະ. ກະຄ່ອຍເປັນຄ່ອຍຫາໄປ ພີ່ນ້ອງເອີຍ ເພາະວ່າທາງອ້າຍເພິ່ນກັບເອື້ອຍເນາະ ກະຕ່າງຄົນຕ່າງບໍ່ມີຄອບຄົວ ຢູ່ກັນຕາມລຳພັງວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າຫຼັກໆແລ້ວເນາະ ດິນດອນຕອນຫຍ້າ ຫຼືວ່າເຮືອນຊານບ້ານຊ່ອງເນາະ ກະອາດຊິເປັນດິນຊົມສ້າງຂອງສອງຄົນເພິ່ນເນາະ. ທາງບ່າວຕຽງເພິ່ນ ຫຼືວ່າທາງບ່າວລີ ບ່າວຊຽງເນາະ ກະອາດຊິມີຂໍ້ຕົກລົງໄວ້ແລ້ວແຫຼະ ພີ່ນ້ອງເອີຍເນາະ. ເພາະວ່າຫຼາຍຄູ່ຫຼາຍຄົນກໍຖາມມາຢູ່ວ່າ ໂອ້ຍ ໃນກໍລະນີແບບນີ້ ຖ້າຜູ້ໃດຜູ້ໜຶ່ງເອົາລູກເອົາເມຍໄປທາງອື່ນທາງໄກເນາະ ດິນດອນຕອນຫຍ້າຊິເປັນຂອງຜູ້ໃດເດ້ ວ່າຊັ້ນ ພີ່ນ້ອງເອີຍເນາະ. ກະຂໍ້ມູນຜູ້ຂ້າ ເປັນດິນຊົມສ້າງສອງຄົນເພິ່ນນະ ພີ່ນ້ອງເອີຍ ຢູ່ກັນແບບຊົ່ວນິລັນເນາະ. ລຸ້ນຊົ່ວລູກຊົ່ວຫຼານເພິ່ນແຫຼະ ເບິດໃບບຸນຂອງພວກເພິ່ນແລ້ວກະ ມາກັນລວມແລ້ວ ໃຫ້ເພິ່ນ ມີທາຍາດເນາະ ຫຼືວ່າມີລູກເຕົ້າ ກໍໃຫ້ຜູ້ເພິ່ນຢູ່ຕໍ່ໄປ ພີ່ນ້ອງເອີຍ ກະຊິປະມານນັ້ນເນາະ. ໂອ້ ພລິກຊີວິດເລີຍແຫຼະ. ເອົາ ພີ່ນ້ອງເອີຍ ກໍພລິກຊີວິດໃຫ້ຜູ້ຂ້າ ແລ້ວ ສຳລັບຄລິບນີ້ທາງບ່າວຈັນກໍຊິຂໍຕົວລ່ຳລາໄປທາງອື່ນທາງໄກກ່ອນ ພີ່ນ້ອງເອີຍເນາະ. ພໍ້ກັນໃໝ່ຄລິບໜ້າແລ້ວກັນ. ໂດຍ ເພິ່ນກໍບໍ່ໄດ້ໄປໃສເລີຍເດ້ ກໍຕິດຢູ່ນີ້ປະຈຳເລີຍ ສູ່ຜູ້ສູ່ຄົນເນາະ. ຂໍມົກຂອບໃຈຫຼາຍໆເດີທີ່ ໂດຍ ໃຫ້ກຽດຕິດຕາມ ແລະ ຮັບຊົມ ພີ່ນ້ອງເອີຍເນາະ. ເອົ້າ ເຂົ້າໄດ້ໄດ໋ເຈົ້າບັດນີ້ ໄດ້ແລ້ວບໍ່? ຮະ ຕາກໍຈົນວ່ານ້ຳຕາ ກຳລັງຊິອອກແລ້ວບໍ່ບັດນີ້? ມັນກໍໄຫຼອອກມານະ. ມາຄົນດຽວບໍ່? ໂອ້ຍ ມາຜູ້ດຽວນີ້ສຽວເດ້ ພີ່ນ້ອງເອີຍເນາະ. ລົດລາງຄານີ້ບໍ່ມີຜູ້ໂຍ່ຊ່ອຍ ຫົວໃຈນະ ເນາະ. ໄປຊັ້ນ ພໍອັນຖ້າດຶງຂ້ອຍນີ້ເດີ ຊື້ຄົນຊື້ຕຽງ ຊຸກເອົາກັນນີ້ໄດ໋. ຜູ້ຂ້ານີ້ນ້ຳຕານີ້ມັນກັ້ນບໍ່ຢູ່. ມັນ ເອົາ ອ້າຍເພິ່ນນີ້ບໍ່ມາຂຸດດິນຊ່ອຍເພິ່ນນີ້ ແມ່ນບໍ່ອ້າຍ? ຊ່ອຍເພິ່ນນີ້ເດີອ້າຍເດີ. ທີ່ວ່າ ທີ່ເຮັດໃຫ້ຜູ້ຂ້າໄດ້ໃນຂະນະນີ້ ພີ່ນ້ອງເອີຍ ພີ່ ທາງນີ້ກໍທີມງານເພິ່ນມາ ມ່ວງ ພີ່ນ້ອງເອີຍເນາະ ມ່ວງຕິດກະຕ່າລົດໃຜມາເອົາ. ຄັກແທ້ນີ້. ເຈົ້າຂອງເພິ່ນບໍ່ຢູ່ ເອົ້າ ກ່ອນຂ້ອຍ ຜູ້ເພິ່ນລັກມາອີກທີໜຶ່ງ ເຮົາລັກເພິ່ນອີກທີໜຶ່ງ ໄປບາດນີ້ເນາະ. ເອົາ ໂອເຄ ພີ່ນ້ອງ ຄລິບນີ້ສະບາຍດີ ຕາມເພິ່ນແຫຼະ ພີ່ນ້ອງເບິດສູ່ຄູ່ສູ່ຄົນ. ເຈີກັນໃໝ່ໄປ. ຄົນຊົນບໍ່ບຸນກໍຕິດຕາມມາເປັນປີສອງປີແລ້ວ. ບັນຍາກາດ ບໍ່ແມ່ນວ່າຊິຫາກັນມາຕິດຕາມໄດ໋ ລູກຄ້າຕິດຕາມບໍ່ບຸນມານີ້ກໍ